ຍິນດີຕ້ອນຮັບເນາະເຂົ້າສູ່ອາຈານ TC. ມື້ນີ້ກໍຢູ່ກັບຄຳຖາມເນາະ ຈາກນ້ອງໆທີ່ຖາມເຂົ້າມາ. ອັນນີ້ກໍໜ້າຈະເປັນຄຳຖາມມະຫາໄລເນາະ ຈາກ ສປ ຈີນເນາະ. ກະເພິ່ນເວົ້າວ່າເນາະ ໃຫ້ຫາຄ່າເນາະຂອງລຳດາ, ລຳດານີ້ເປັນຄ່າຕ່າງກັນເນາະ ໂດຍເພິ່ນໃຫ້ມາຕິດຕົວນີ້ມາຫັ້ນນະ. ແຕ່ເພິ່ນເວົ້າວ່າແລງເນາະ ແລງຂອງມາຕິດຕົວນີ້ ແລງຂອງມາຕິດ A ມີຄ່າເທົ່າກັບເທົ່າໃດ? ຄຳຖາມຄືວ່າຕົວນີ້ແລງແມ່ນຫຍັງເນາະ? ດັ່ງນັ້ນໃຫ້ຮູ້ກ່ອນເນາະວ່າ ສົມມຸດເຮົາມີມາຕິດເນາະ ມາຕິດ ອັນນີ້ມັນບໍ່ຈຳເປັນຕ້ອງມາຕິດ ເປັນມາຕິດຈັດຕຸລັດກໍໄດ້ເດີ. ຄືມາຕິດຕົວນີ້ຫັ້ນ ມັນມີຂະໜາດແມ່ນສອງແຖວ ເຫັນບໍ່ ສອງແຖວ ແລ້ວກໍສາມຖັດຕົວນີ້. ຖ້າເວົ້າງ່າຍໆ ຄືແລງຂອງມາຕິດຕົວນີ້ຈະມີຄ່າເນາະ ຍົກຕົວຢ່າງຄືໃຫ້ມາຕິດທີ່ເປັນມາຕິດ A ກໍໄດ້ ນ້ອຍກວ່າ ຫຼືເທົ່າກັບຄ່ານ້ອຍສຸດຂອງຕົວນີ້ ສອງກັບສາມ. ໝາຍຄວາມວ່າຕົວນີ້ເລັກ ຂະໜາດແຖວຖັນມັນນີ້ ມັນແມ່ນສອງຫັ້ນແຫຼະ. ເຫດຜົນຍ້ອນວ່າເຮົາຈະເອົາຄ່າແຖວ ຫຼືຖັນທີ່ໜ້ອຍທີ່ສຸດ. ຍົກຕົວຢ່າງຄືຕົວນີ້ ສອງ ສາມ ແມ່ນບໍ່? ເລກໜ້ອຍສຸດມັນກໍແມ່ນເລກສອງ ກໍເອົາເລກສອງມາຂຽນ. ດັ່ງນັ້ນ ແລງຂອງມາຕິດ A ຕົວນີ້ຕ້ອງນ້ອຍກວ່າ ຫຼືເທົ່າກັບສອງ. ແຕ່ວ່າສັງເກດວ່າການຫາແລງຫັ້ນນະ ຕົວນີ້ເຫັນບໍ່? ຖ້າວ່າມີແຖວໃດແຖວໜຶ່ງນີ້ ມັນເປັນສູນໝົດ ສະແດງວ່າແລງທີ່ມັນໄດ້ແມ່ນຈະມີຄ່າເທົ່າກັບໜຶ່ງເລີຍ ກໍຕອບໜຶ່ງໄປເລີຍ ເພາະວ່າຕົວນີ້ມັນເຫຼືອແຖວດຽວ. ເຊັ່ນດຽວກັນ ຖ້າວ່າມັນມີແນວຮ່າງແບບນີ້ ໜຶ່ງ ສອງ ສາມ ເນາະ ສູນ ໜຶ່ງ ໜຶ່ງ ແລ້ວກະຕົວນີ້ເປັນສູນ ສູນ ສູນໝົດບາດນີ້ ເຫັນບໍ່? ຕົວນີ້ແລງຂອງມາຕິດຕົວນີ້ ແລງມາຕິດ A ຕົວນີ້ ກໍຈະມີຄ່າເທົ່າກັບສອງ ກໍຕອບສອງໄປເລີຍ ເພາະວ່າແຖວຕົວນີ້ເປັນສູນໝົດເດ້ ມັນຍັງເຫຼືອສອງແຖວບໍ່ແມ່ນສູນ ກໍຕອບສອງໄປ. ດັ່ງນັ້ນ ຮູບຮ່າງຕົວນີ້ກະມັນຈະມີການຜັນປ່ຽນເນາະ ໃນຮູບຮ່າງມາຕິດອີກຮອບໜຶ່ງ ເພື່ອໃຊ້ໃນການຄິດໄລ່. ດັ່ງນັ້ນ ເຮົາຮູ້ພື້ນຖານຕົວນີ້ ດຽວໄປເບິ່ງໂຈດເນາະ ສຳລັບການຄິດໄລ່ຂໍ້ນີ້. ວິທີການກໍຄືວ່າຈາກມາຕິດ A ເນາະ ອັນນີ້ຂຽນມາຕິດ A ອອກມາກ່ອນ ໜຶ່ງ ລຳດາ ລົບໜຶ່ງ ສອງ ເຮົາຈະຜັນປ່ຽນມາຕິດນີ້ເນາະ ໂດຍການເນາະ ຈະເອົາແຖວທີໜຶ່ງ ເວົ້າງ່າຍໆຄືເຮົາຈະເຮັດໃຫ້ແຖວຕົວນີ້ເປັນສູນກ່ອນ. ດັ່ງນັ້ນ ການທີ່ເຮັດໃຫ້ສອງອັນນີ້ເປັນສູນເນາະ ແມ່ນບໍ່? ຕົວນີ້ມັນເປັນໜຶ່ງແລ້ວ ອັນນີ້ຈະແທນໃຫ້ແຖວທີໜຶ່ງເນາະ ໂຣທີໜຶ່ງເນາະ ອັນນີ້ແມ່ນແຖວທີສອງ ອັນນີ້ກໍຈະແມ່ນແຖວທີສາມ. ດັ່ງນັ້ນ ວິທີການຜັນປ່ຽນກໍຄືວ່າ ເຮົາຈະເອົາແຖວທີໜຶ່ງ ເອົາແຖວທີສອງຕັ້ງໄວ້ກ່ອນ ໄປລົບໃຫ້ກັບສອງເທື່ອຂອງແຖວທີໜຶ່ງ. ເຫດຜົນທີ່ຄູນສອງ ຍ້ອນວ່າຕົວນີ້ມັນເປັນໜຶ່ງເດ້ ຄູນສອງໃສ່ມັນກໍຈະກາຍເປັນສູນເນາະ. ດັ່ງນັ້ນ ແຖວທີໜຶ່ງນີ້ຂຽນໄວ້ກ່ອນ ໜຶ່ງ ລຳດາ ລົບໜຶ່ງ ສອງ ເອົາ R ສອງເນາະ ລົບສອງເທື່ອ R ໜຶ່ງ ກໍຈະໄດ້ເນາະ ຕົວນີ້ຈະເປັນສູນເລີຍ ເພາະເອົາສອງໄປຄູນໜຶ່ງເດ້ ສອງຄູນໜຶ່ງອອກສອງ ລົບກັນກໍອອກສູນ. ຈາກນັ້ນເອົາສອງໄປຄູນໃສ່ລຳດາ ກະເປັນລົບສອງລຳດາເນາະ ຕົວນີ້ມັນເປັນລົບໜຶ່ງເດ້ ລົບໜຶ່ງ ລົບສອງລຳດາ. ຕໍ່ມາຕົວນີ້ຄືກັນ ເອົາລົບສອງໄປຄູນໃສ່ຕົວນີ້ ກະກາຍເປັນບວກສອງເນາະ. ດັ່ງນັ້ນຕົວນີ້ມັນເປັນລຳດາ ມັນກະເປັນລຳດາບວກສອງ. ຕົວນີ້ຄືກັນ ເອົາລົບສອງໄປຄູນໃຫ້ R ໜຶ່ງ ອັນນີ້ R ໜຶ່ງເດີ ລົບສອງຄູນ R ໜຶ່ງ ກໍກາຍເປັນລົບສີ່ ຫ້າລົບສີ່ ເຫັນບໍ່? ຫ້າລົບສີ່ກໍເຫຼືອຢູ່ໜຶ່ງ ເປັນໜຶ່ງໄວ້. ເຊັ່ນດຽວກັນ ຂອງແຖວຕົວນີ້ ເຮົາຈະຂຽນໃສ່ແຖວທີສາມ ສັງເກດວ່າຈະຂຽນແຖວໃດ ໃຫ້ຂຽນແຖວນັ້ນຕັ້ງກ່ອນ R ສາມຕັ້ງກ່ອນເນາະ. R ສາມນີ້ໄປເຮັດແນວໃດກັບໜຶ່ງເນາະ ມັນຈຶ່ງໝົດ? ໝາຍຄວາມວ່າໜຶ່ງຕົວນີ້ໄປເຮັດແນວໃດກັບຕົວນີ້ ມັນຈຶ່ງອອກສູນຫັ້ນນະ ກໍຕ້ອງເອົາມາລົບກັນ ກໍເປັນ R ສາມລົບ R ໜຶ່ງ ຕົວນີ້ກໍກາຍເປັນສູນ ຕົວນີ້ກໍກາຍເປັນ ແມ່ນບໍ່ 10 ລົບໃຫ້ກັບລຳດາ ຕົວນີ້ກໍເອົາໄປລົບກັນເລີຍ ກໍຈະເຫຼືອຢູ່ລົບຫົກລົບໃຫ້ລົບໜຶ່ງເນາະ ລົບໆກໍກາຍເປັນບວກ ກໍເຫຼືອລົບຫ້າ. ອັນນີ້ໜຶ່ງລົບໃຫ້ກັບສອງກໍກາຍເປັນ ໂອເຄ ຢູ່ໃນຮູບຮ່າງແບບນີ້. ສັງເກດເຫັນວ່າເນາະ ຄືຈາກຄຸນລັກສະນະການຊອກຫາແລງເມື່ອກີ້ນີ້ເນາະ ເຮົາຈະພະຍາຍາມເຮັດໃຫ້ແຖວຕົວນີ້ໃຫ້ມັນເຫຼືອແຕ່ລຳດາ ເຫຼືອຄ່າທີ່ສາມາດເຮັດໃຫ້ມັນເປັນສູນສູນໄດ້ໝົດຫັ້ນແຫຼະເນາະ. ດັ່ງນັ້ນ ການທີ່ຈະເຮັດໃຫ້ມັນເປັນສູນສູນໝົດ ເຫັນບໍ່? ສັງເກດວ່າຕົວນີ້ມັນມີລຳດາເນາະ ຕົວນີ້ເຮົາເຮັດໃຫ້ລົບຫ້າເປັນສູນໄດ້ບໍ່? ດຽວໄປເບິ່ງອີກຮອບໜຶ່ງ. ແຕ່ວ່າສັງເກດວ່າຕົວນີ້ມັນເປັນລົບໜຶ່ງ ເຫັນບໍ່? ຕົວນີ້ມັນມີໜຶ່ງ ຖ້າເຮົາມາບວກກັນ ມັນຈະເຮັດໃຫ້ແຖວຕົວນີ້ເປັນສູນໄດ້. ດັ່ງນັ້ນ ກໍເລີຍວ່າຕົວນີ້ກໍເລີຍທຽບເທົ່າວ່າ ເຮົາຈະປ່ຽນ R ສາມຄືເກົ່າເນາະ ຈະເອົາ R ສາມຕັ້ງ ເອົາໄປບວກກັບ R ສອງ R ສອງຄື R ສອງຕົວນີ້ ຖ້າບວກກັນຕົວນີ້ເປັນສູນແນ່ນອນ ແມ່ນເນາະ. ຕົວອື່ນຂຽນຄືເກົ່າກ່ອນ. ໂອເຄ ຕົວນີ້ບວກກັນເນາະ ແມ່ນບໍ່? 10 ບວກໃຫ້ກັບລົບໜຶ່ງກໍກາຍເປັນເກົ້າ ຕົວນີ້ບວກກັນແມ່ນບໍ່? ລົບລຳດາກັບລົບສອງລຳດາກໍເປັນລົບສາມ. ເຊັ່ນກັນ ຕົວນີ້ຄືກັນເນາະ ບວກກັນກໍຕ້ອງເປັນລົບສາມລຳດາ. ສ່ວນຕົວນີ້ບວກກັນກໍອອກສູນ. ເຫັນບໍ່? ແຖວຕົວນີ້ຫັ້ນນະ ແມ່ນບໍ່? ສັງເກດເຫັນວ່າແລງໂຄຣມາຕິດຕົວນີ້ ເຮົາເບິ່ງຂະໜາດໂຄຣມາຕິດກ່ອນກໍໄດ້. ຂະໜາດໂຄຣມາຕິດມັນເປັນສາມແຖວເນາະ 3 ຄູນ 2 3 ຄູນ 4 ເນາະ. ດັ່ງນັ້ນ ແລງໂຄຣມາຕິດ A ຕົວນີ້ຕ້ອງມີຄ່ານ້ອຍກວ່າ ຫຼື ເທົ່າກັບ 3. ດັ່ງນັ້ນ ເມື່ອເຮົາປ່ຽນຕົວນີ້ໄດ້ແລ້ວຫັ້ນນະ ເຫັນວ່າເນາະ ຖ້າວ່າໝົດແຖວຕົວນີ້ຫັ້ນນະ ຈະກາຍເປັນສູນ ຈະກາຍເປັນສູນໄດ້ກໍຕໍ່ເມື່ອເຮົາເອົາຄ່າຕົວນີ້ເນາະ ກັບຕົວນີ້ໄປເທົ່າສູນ ຄື 9 ລົບ 3 ລຳດາເນີ້ຍ ຕ້ອງເທົ່າກັບສູນ. ເຊິ່ງວ່າລອງໄປເທົ່າ ລອງໄປຄິດໄລ່ລອງເບິ່ງເນາະ ຈະໄດ້ວ່າຕົວນີ້ເຮົາຍ້າຍລຳດາໄປ 3 ລຳດາໄປ ເອົາ 3 ໄປຫານເນາະ ລຳດາກໍເລີຍເປັນ 9 ສ່ວນ 3 ແມ່ນບໍ່? ກໍຈະເທົ່າກັບ 3. ສັງເກດລຳດາຕົວນີ້ເທົ່າ 3 ປຸບ ຄ່າຕົວນີ້ກໍເປັນສູນຄືກັນ ແຖວນີ້ກໍຈະກາຍເປັນສູນຄືກັນໝົດ. ໂອເຄບໍ່? ດັ່ງນັ້ນເນາະ ດັ່ງນັ້ນ ເຮົາໄດ້ວ່າ ຖ້າເນາະ ລຳດານີ້ເທົ່າກັບ 3 ເຮົາຈະໄດ້ເນາະ ແຖວຕົວນີ້ເປັນສູນ ເຫັນບໍ່? ມັນກໍຈະເຫຼືອສອງແຖວຕົວນີ້ທີ່ບໍ່ແມ່ນສູນ ກໍສະແດງວ່າ ແລງຂອງມາຕິດ A ຕົວນີ້ ມັນຈະເຫຼືອສອງແຖວ ມັນຈະເທົ່າກັບ 2. ຖ້າລຳດານີ້ຕ່າງ 3 ເນາະ ເຮົາກໍຈະໄດ້ແລງຂອງມາຕິດ A ຕົວນີ້ຈະເທົ່າກັບ 3 ເລີຍ. ໝາຍຄວາມວ່າຖ້າມັນຕ່າງ 3 ເລກຫຍັງກໍໄດ້ມາແທນໃນນີ້ ທີ່ບໍ່ແມ່ນເລກ 3 ເປັນເລກ 0 ເລກ 5 ກໍໄດ້. ຕົວນີ້ມັນກໍຈະບໍ່ແມ່ນສູນໝົດ ເຫັນບໍ່? ຄ່າແລງມັນກໍຈະແມ່ນ 3 ເລີຍ ມັນກໍຈະມີສາມແຖວເລີຍ. ໂອເຄ ດັ່ງນັ້ນຂໍ້ນີ້ກໍເລີຍຕອບແບບນີ້ເນາະ ມັນຈະມີລຳດາເທົ່າ 3 ກັບລຳດາຕ່າງ 3. ໂອເຄເນາະ ສຳລັບຂໍ້ນີ້ ດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ນີ້ ຂໍ້ນີ້ເນາະ ເພິ່ນໃຫ້ມາຕິດ A ເຂົ້າມາ ຄືຢູ່ໃນຮູບຮ່າງ 1 1 1 1 K ນີ້ເນາະ 1 1 K 1 ແລ້ວກະ 1 K 1 1 K 1 1 1 1 ນີ້ ເພິ່ນວ່າມັນຈະມີແລງເທົ່າກັບ 3 ເນາະ. ຄຳຖາມຄືວ່າ K ນີ້ເທົ່າກັບເທົ່າໃດ? ແລງມາຕິດ A ນີ້ ຖ້າວ່າແລງມາຕິດ A ນີ້ເທົ່າກັບ 3 ແລ້ວ K ນີ້ຈະເທົ່າກັບເທົ່າໃດ? ກໍເວົ້າງ່າຍໆ ຄືຖ້າວ່າແລງເທົ່າ 3 ເນາະ ໝາຍຄວາມວ່າເຮົາຕ້ອງເຮັດໃຫ້ແຖວຕົວນີ້ເປັນສູນໝົດໆໃຫ້ມັນໄດ້. ແຕ່ວ່າຕົວນີ້ມັນຈະມີນິຍາມເນາະ ຫຼືວ່າຄຸນລັກສະນະມາເພີ່ມອີກອັນໜຶ່ງ ກໍຄື ດຽວຈະແຄບໃຫ້ເບິ່ງເນາະ. ອັນນີ້ເປັນຄຸນລັກສະນະເນາະ ເພິ່ນເວົ້າວ່າ ຖ້າວ່າເຮົາມີມາຕິດ ມາຕິດຈັດຕຸລັດເດີ ມາຕິດ A ເນາະ ທີ່ມີຂະໜາດເນາະ ຂະໜາດມາຕິດແມ່ນ n ຄູນ n ຖ້າມາຕິດ A ນີ້ມີຂະໜາດແມ່ນ n ຄູນ n ນີ້ ແລ້ວແລງມາຕິດຫັ້ນນະ ຖ້າວ່າມັນເທົ່ານີ້ ມັນເທົ່າ n ນີ້ ໝາຍຄວາມວ່າຕົວນີ້ຈະບໍ່ແມ່ນມາຕິດຊິງກູລາເນາະ. ມາຕິດຊິງກູລາຕົວນີ້ໝາຍເຖິງມາຕິດເອກະຖານເດີ ບໍ່ແມ່ນມາຕິດເອກະຖານ. ສຳລັບບໍ່ແມ່ນມາຕິດເອກະຖານ ໝາຍຄວາມວ່າມາຕິດທີ່ເດັດມັນຕ່າງສູນ ແຕ່ວ່າຖ້າມັນເປັນມາຕິດເອກະຖານ ສະແດງວ່າເດັດມັນເທົ່າສູນ ຖ້າເດັດເທົ່າສູນ ສະແດງວ່າແລງມັນຕ້ອງນ້ອຍກວ່າ m ນ້ອຍກວ່າ n. ໂອເຄເນາະ ເຮົາຈະເອົານຳໃຊ້ຄຸນລັກສະນະນີ້ເຂົ້າມາຊ່ອຍ. ນອກຈາກຄຸນລັກສະນະນີ້ ມັນກໍມີຄຸນລັກສະນະໃນການຄິດໄລ່ເດັດເນາະ. ອາຈານກໍຫາຄລິບມາອີງໃຫ້ເນາະ ຄຸນລັກສະນະມາອີງໃຫ້ ກໍຄືມີອັນນີ້ ຕົວນີ້ສຳລັບອັນນີ້ແມ່ນຂະໜາດຂອງມາຕິດຫົວໜ່ວຍເດີ ແມ່ນ i ຫັ້ນນະ ແມ່ນເດັດຂອງມາຕິດຫົວໜ່ວຍ ມັນຈະມີເທົ່າ 1 ເນາະ. ແລ້ວຕົວນີ້ຖ້າວ່າເຮົາສັບແຖວສັບຖັນຫັ້ນນະ ສັບແຖວສັບຖັນ ໝາຍຄວາມວ່າເອົາແຖວຕົວນີ້ຂຶ້ນໄປຢູ່ເທິງນະ ເດັດມັນຈະມີຄ່າຕິດລົບ. ແລ້ວອີກອັນໜຶ່ງ ຖ້າວ່າເຮົາໄປຄູນເນາະ ຕົວເລກເນາະ ແມ່ນບໍ່ ໃສ່ຕົວໃດຕົວໜຶ່ງເນາະ ໃນແຖວນີ້ ເຮົາສາມາດດຶງອອກມາໄດ້ ໃນແຖວຫຼືຖັນກໍໄດ້ເດີ ໃນແຖວຫຼືຖັນກໍໄດ້. ຍົກຕົວຢ່າງຄື K A K B K C ເນາະ ແລະ ອັນນີ້ກໍເປັນ B D ນີ້ ຕົວນີ້ເຮົາກໍສາມາດດຶງ K ອອກມາຄູນຢູ່ນອກໄດ້ຄືກັນ. ອັນນີ້ເປັນຄຸນລັກສະນະເດັດເນາະ. ແລະ ເຊັ່ນດຽວກັນ ຖ້າວ່າເຮົາເອົາມັນໄປບວກເນາະ ໄປບວກກັນຫັ້ນນະ ຄ່າເດັດມັນກໍຍັງເທົ່າເກົ່າຄືກັນ. ເອົາແຖວນີ້ໄປຄຳນວນບວກລົບກັນເນາະ ຄ່າເດັດມັນກໍຍັງເທົ່າເກົ່າຄືກັນ. ດຽວເຮົາໄປເບິ່ງໂຈດເດີ. ໂອເຄ ເນື່ອງຈາກເນາະ ເຮົາຊິໃຊ້ເງື່ອນໄຂຂອງຕົວນີ້ໃນການຄິດໄລ່ເນາະ ເງື່ອນໄຂຂອງຄຸນລັກສະນະຕົວນີ້ເດີ ໃນການຄິດໄລ່ ເພາະວ່າຕົວນີ້ຫະ ມັນມີຂະໜາດແມ່ນ 4 ຄູນ 4 ຢູ່ເນາະ 4 ຄູນ 4 ແຕ່ວ່າແລງ ຫຼືວ່າ R A ນີ້ ມັນພັດຕ້ອງນ້ອຍກວ່າ n ໝາຍເຖິງວ່ານ້ອຍກວ່າ 4 ສະແດງວ່າເຮົາຈະໄດ້ເດັດນີ້ ເດັດຂອງມາຕິດ A ນີ້ຕ້ອງເທົ່າກັບ 0. ເນື່ອງຈາກເຮົາຊິໃຊ້ຄຸນລັກສະນະເດັດໃນການຊອກຫາເນາະ ດັ່ງນັ້ນເຮົາກະເລີຍຕ້ອງເອົາຕົວນີ້ໄປຫາ ຫຼືວ່າໄປຄິດໄລ່ເດັດມັນກ່ອນ. ການຄິດໄລ່ເດັດມັນກະຂະໜາດ 4 ຄູນ 4 ຢາກໄປຕັດເທື່ອລະແຖວ ຄິດໄລ່ກໍໄດ້ ແຕ່ວ່າມັນຊິດົນໜ້ອຍໜຶ່ງ ຖ້າໄລ່ແບບນັ້ນ. ກໍເລີຍມີອີກວິທີໜຶ່ງເນາະ ກໍຄືໃຊ້ຄຸນລັກສະນະໂຕນີ້ແຫຼະຊ່ອຍ. ກ່ອນອື່ນຂຽນມາຕິດ A ອອກມາກ່ອນ. ອັນນີ້ແມ່ນເດັດຂອງມາຕິດ A ເດີ້. ດັ່ງນັ້ນວິທີການກໍຄືວ່າ ເຮົາເນາະ ຈະເຮັດໃຫ້ໂຕນີ້ ພະຍາຍາມເຮັດໃຫ້ໂຕນີ້ເປັນສູນກ່ອນ. ກ່ອນຈະເຮັດໃຫ້ມັນເປັນສູນຫັ້ນນະ ໜຶ່ງ ເຮົາສັງເກດເຫັນວ່າ ຖ້າວ່າເຮົາເອົາ R1 ບວກ R2 ບວກ R3 ເນາະ ແລ້ວກໍບວກ R4 ນີ້ ເອົາມາຂຽນໃສ່ຕົວທີໜຶ່ງນີ້ ເຫັນບໍ່ R1 ບວກ R2 R3 R4 ບວກໃນແຕ່ລະຖັນໄປເລີຍເນາະ. ໜຶ່ງບວກໜຶ່ງບວກໜຶ່ງນີ້ກໍກາຍເປັນສາມ ກໍສະແດງວ່າຕົວນີ້ເປັນ R ບວກສາມ ເປັນ K ບວກສາມເລີຍ. ເຊັ່ນດຽວກັນ ຕົວນີ້ຄືກັນ ໜຶ່ງ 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 ເຫັນບໍ່ ແລ້ວກໍມີ K ພ້ອມ ມັນກໍກາຍເປັນ K ບວກສາມຄືກັນ. ແຕ່ລະອັນກໍຈະມີ K ບວກສາມໝົດ ເຫັນບໍ່ ຂອງຕົວນີ້ທຳອິດ. ສ່ວນຕົວອື່ນຂຽນຄືເກົ່າມັນເນາະ. ດັ່ງນັ້ນ ການທີ່ມັນເປັນແບບນີ້ເນາະ ເຫັນບໍ່ ມັນມີ K ຕົວນີ້ ເຮົາກໍນຳໃຊ້ຄຸນລັກສະນະຕົວນີ້ເລີຍ ເຫັນບໍ່ ມັນສາມາດດຶງອອກມາໄດ້ ດຶງ K ບວກສາມອອກມາ ໃນຄຸນລັກສະນະຂອງມາຕິດ. ການທີ່ເຮົາດຶງ K ບວກສາມອອກມາ ຕົວເທິງມັນກໍຈະກາຍເປັນໜຶ່ງໝົດເລີຍ. ຕົວນີ້ກໍເປັນໜຶ່ງ ໜຶ່ງ K ແລ້ວກໍໜຶ່ງ ໜຶ່ງ K ໜຶ່ງ ໜຶ່ງ ແລ້ວຕົວສຸດທ້າຍກໍ K ໜຶ່ງ ໜຶ່ງ ໜຶ່ງ. ໂອເຄ ຢູ່ໃນຮູບຮ່າງແບບນີ້. ດັ່ງນັ້ນ ທີ່ເຫຼືອເຮົາຈະເຮັດໃຫ້ໝວດນີ້ກາຍເປັນສູນເນາະ. ການຈະເຮັດໃຫ້ມັນກາຍເປັນສູນໄດ້ K ບວກສາມຂຽນຄືເກົ່າ. ອາຈານຈະເອົາວິທີຄິດໄລ່ເນາະ ໄປຂຽນທາງຫຼັງເດີ້. ກໍຄືໃນແຖວຕົວນີ້ ຈະເອົາ R2 ເນາະ ລົບ R1 ເຫັນບໍ່ ເຮົາຂຽນໃສ່ແຖວໃດໃຫ້ຂຽນ R ນັ້ນຂຶ້ນກ່ອນ. R2 ລົບ R1 ມັນຈະອອກສູນເນາະ. ເຊັ່ນດຽວກັນ ໂຕແຖວຕໍ່ມາກໍຈະເອົາ R3 ລົບ R1 ຄືກັນ. ສ່ວນແຖວສຸດທ້າຍຄືກັນ ເຮົາຈະເອົາ R4 ເນາະ R4 ແມ່ນແຖວນີ້ ຕົວນີ້ມັນມີ K ເດ້ ແຕ່ຕົວນີ້ມັນມີໜຶ່ງ ເອົາ R4 ລົບໃຫ້ K R1 ເພື່ອໃຫ້ມັນເປັນສູນຄືກັນ. ຈະລົບໄປເທື່ອລະແຖວເລີຍ. ຕົວນີ້ລົບຕົວນີ້ເຫັນບໍ່ ອອກສູນ ເຫັນບໍ່ ຕົວນີ້ລົບຕົວນີ້ກໍອອກສູນ ຕົວນີ້ລົບຕົວນີ້ກໍເປັນ K ລົບໜຶ່ງ ຕົວນີ້ລົບຕົວນີ້ກໍກາຍເປັນສູນຄືກັນ. ແຖວຕົວນີ້ຄືກັນເນາະ ຕົວນີ້ລົບຕົວນີ້ກໍກາຍເປັນສູນ ຕົວນີ້ລົບຕົວນີ້ກໍກາຍເປັນ K ລົບໜຶ່ງ ຕົວນີ້ກໍເປັນສູນ ຕົວນີ້ກໍເປັນສູນຄືກັນ ເຫັນບໍ່ ໜຶ່ງລົບໜຶ່ງນີ້. ເຊັ່ນດຽວກັນ ແຖວຕົວນີ້ຄືກັນ ເອົາ K ລົບໃຫ້ກັບ ແຖວຕົວນີ້ມັນຕ້ອງຄູນ K ແມ່ນບໍ່ ເພາະເຮົາໃສ່ເປັນ R4 ລົບ K R1 ເອົາ K ຄູນໃສ່ໜຶ່ງ ເຫັນບໍ່ ມັນເປັນ K ລົບ K ກໍກາຍເປັນສູນ. ເອົາ K ຄູນໃສ່ໜຶ່ງ ຕົວນີ້ມັນເປັນໜຶ່ງລົບ K ກໍຂຽນເປັນໜຶ່ງລົບ K. ເອົາຕົວນີ້ລົບໃຫ້ກັບໜຶ່ງລົບ K ຄືກັນ ມັນກໍເປັນໜຶ່ງລົບ K ຄືກັນ. ຕົວນີ້ຄືກັນ ກໍເປັນໜຶ່ງລົບ K ເພື່ອໃຫ້ຕົວນີ້ເປັນສູນຊື່ໆ. ດັ່ງນັ້ນ ສັງເກດເຫັນວ່າ ເຫັນບໍ່ ແຖວຕົວນີ້ ສັງເກດເຫັນວ່າເນາະ ແຖວຕົວນີ້ມັນຈະມີ K ລົບໜຶ່ງ ອັນນີ້ກໍມີ K ລົບໜຶ່ງ ອັນນີ້ກໍມີໜຶ່ງລົບ K ຄູນຢູ່. ເຮົາສາມາດດຶງອອກມາໄດ້ ອີງຕາມຄຸນລັກສະນະຫວ່າງກີ້ນີ້ເລີຍ ຄຸນລັກສະນະຄ້າຍໆຂອງຕົວນີ້ເນາະ. ດັ່ງນັ້ນເຮົາກໍເລີຍດຶງອອກມາ ກໍຄື K ບວກສາມຂຽນຄືເກົ່າ ດຶງຈາກແຖວຕົວນີ້ອອກມາແມ່ນ K ບວກໜຶ່ງ K ລົບໜຶ່ງ ດຶງອອກມາ ດຶງຈາກແຖວຕົວນີ້ກໍແມ່ນ K ລົບໜຶ່ງ ດຶງຈາກແຖວຕົວນີ້ກໍແມ່ນໜຶ່ງລົບ K ເນາະ. ດັ່ງນັ້ນຕົວນີ້ມັນກໍຈະເຫຼືອມາຕິດຕົວນີ້ ໜຶ່ງ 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 ຕົວນີ້ກໍເຫຼືອສູນ ສູນ ສູນ ອັນນີ້ສູນ ໜຶ່ງ ສູນ ໜຶ່ງ ສູນ ສູນ ອັນນີ້ກໍເຫຼືອໜຶ່ງ ໜຶ່ງ ໜຶ່ງ. ໂອເຄ ຢູ່ໃນຮູບຮ່າງແບບນີ້ ອັນນີ້ໃກ້ແລ້ວ ເນື່ອງຈາກ ເຫັນບໍ່ ສັງເກດເດີ້ ຖ້າວ່າແຖວຕົວນີ້ ເຫັນບໍ່ ມັນເປັນສູນແລ້ວ ທາງເທິງມັນເປັນເລກອັນໜຶ່ງແລ້ວ ຫຼືວ່າເລກໜຶ່ງ ຫຼືອາດຈະເປັນເລກອື່ນກໍໄດ້ ໃຫ້ເອົາເລກນັ້ນມາຂຽນເລີຍ. ຕົວນີ້ທີ່ຈິງເຮົາຄູນເຂົ້າກັນກ່ອນກໍໄດ້ເນາະ. ສັງເກດວ່າ ໜຶ່ງລົບ K ນີ້ ເຮົາດຶງຄ່າລົບອອກມາ ມັນຈະກາຍເປັນ K ລົບໜຶ່ງ ຄູນເຂົ້າຄືນມັນຈະເທົ່າເກົ່າ. ລົບນີ້ເອົາມາຂຽນທາງໜ້າພີ້ກໍໄດ້ ກໍກາຍເປັນລົບ K ບວກສາມ ອັນນີ້ K ລົບໜຶ່ງ K ລົບໜຶ່ງ ອັນນີ້ກໍ K ລົບໜຶ່ງ ຄູນກັນມັນກໍກາຍເປັນ K ລົບໜຶ່ງ ທັງໝົດກຳລັງສາມເລີຍ. ໂອເຄເນາະ. ດັ່ງນັ້ນ ຈາກທີ່ເວົ້າກັນກີ້ນີ້ເນາະ ເຫັນວ່າຖ້າຕົວນີ້ເປັນໜຶ່ງເນາະ ແລະຕົວອື່ນມັນເປັນສູນໝົດໃນຖານນັ້ນ ໃຫ້ເອົາໜຶ່ງນີ້ມາຂຽນກ່ອນ ແລະຕັດແຖວຕົວນີ້ຖິ້ມເລີຍ ເພາະວ່າມັນອີງຕາມຄຸນລັກສະນະການຄິດໄລ່ເດັດຫັ້ນແຫຼະ ກະຈະຕັດແຖວຕັດຖານຕົວນີ້ຖິ້ມເລີຍ ຈະເຫຼືອແຕ່ມາຕິດຕົວນີ້. ເຮົາຈະເອົາມາຕິດຕົວນີ້ແຫຼະ ມາໄລ່ເດັດຕໍ່ເນາະ ກະຂຽນຢູ່ນີ້ໃສ່ເລີຍ. ບາດນີ້ໃນການຄິດໄລ່ເດັດຂະໜາດ 3 ຄູນ 3 ກະງ່າຍເລີຍເນາະ ກະໝາຍເຖິງຄູນຕົວນີ້ລົງ ໂຕຄູນຕົວນີ້ລົງເນາະ ກະຈະກາຍເປັນສູນແມ່ນບໍ່? ຄູນຕົວນີ້ລົງອີກ ສັງເກດວ່າຕົວນີ້ມັນມີສອງໂຕແມ່ນບໍ່? ຄູນອ້ອມມາພີ້ເດີ ໜຶ່ງ ສູນ ໜຶ່ງເນາະ ຕົວນີ້ກໍກາຍເປັນສູນອີກ ແລະ ຕົວນີ້ກໍຄູນລົງຄືກັນ ຄູນລົງແບບນີ້ໝົດກໍໄດ້ ຄູນຕົວນີ້ ສູນ ໜຶ່ງ ໜຶ່ງ ນີ້ຄູນກັນກໍອອກສູນອີກ ໂອເຄ ດັ່ງນັ້ນຕົວນີ້ເຮົາຄູນລົງນີ້ມັນກາຍເປັນສູນໝົດ ເວົ້າງ່າຍເວລາຄູນລົງມັນຕ້ອງຄູນຄົບໃຫ້ສາມໂຕເດີ ຕົວນີ້ມີສອງໂຕ ມາຕື່ມຕົວນີ້ກໍກາຍເປັນສາມເດ້ ຄູນຂຶ້ນເຊັ່ນດຽວກັນ ການຄິດໄລ່ເດັດຂະໜາດ 3 ຄູນ 3 ຄູນຂຶ້ນກໍເຊັ່ນດຽວກັນ ຕົວນີ້ ໜຶ່ງ ສູນ ສູນ ເຫັນບໍ່? ຄົບສາມໂຕ ຕົວນີ້ອອກສູນ ກໍຂຽນສູນໄວ້ ແຕ່ວ່າເວລາຄູນຂຶ້ນມັນຕ້ອງໃສ່ເຄື່ອງໝາຍລົບເນາະ ລົບສູນ ຕົວນີ້ຄືກັນ ໜຶ່ງ ໜຶ່ງ ແລ້ວກໍມາຄູນໜຶ່ງ ຕົວນີ້ກໍກາຍເປັນໜຶ່ງ ແຕ່ຕ້ອງໃສ່ເຄື່ອງໝາຍລົບ ເປັນລົບໜຶ່ງ ສ່ວນຕົວນີ້ ເຫັນວ່າມັນມີສູນ ສູນ ສູນ ໜຶ່ງ ຕົວນີ້ກໍກາຍເປັນສູນ ທີ່ຈິງບໍ່ຂຽນກໍໄດ້ ມັນກໍເປັນລົບສູນຫັ້ນແຫຼະ ຈາກນັ້ນລົບກັນ ຕົວນີ້ມັນກໍຈະອອກຢູ່ລົບໜຶ່ງ ໂອເຄບໍ່? ດັ່ງນັ້ນເດັດກ້ອນທາງຫຼັງຕົວນີ້ມັນຈະແມ່ນລົບໜຶ່ງ ສ່ວນທາງໜ້າຂຽນຄືເກົ່າເດີ ເດັດກ້ອນທາງຫຼັງຕົວນີ້ມັນແມ່ນລົບໜຶ່ງ ທາງໜ້າຂຽນຄືເກົ່າ ດັ່ງນັ້ນຂຽນກໍແມ່ນຕົວນີ້ລົບ 2K ບວກ 3 ຄູນໃຫ້ກັບ K ລົບໜຶ່ງ ທັງໝົດກຳລັງສາມເນາະ ໜຶ່ງ ແລ້ວກະມາຄູນຕົວສຸດທ້າຍຕົວນີ້ກໍແມ່ນລົບໜຶ່ງ ລົບໜຶ່ງຕົວນີ້ມາຈາກເດັດຂອງກ້ອນຕົວນີ້ເດີ ທີ່ເຮົາໄລ່ກີ້ນີ້ແຫຼະ ທີ່ຈິງຂໍ້ນີ້ກະຕ້ອງມີພື້ນຖານການຄິດໄລ່ເດັດມາຕິດໜ້ອຍໜຶ່ງເນາະ ພື້ນຖານຂະໜາດ 3 ຄູນ 3 ດັ່ງນັ້ນລົບເຈີລົບຕົວນີ້ກໍກາຍເປັນບວກ ແມ່ນບໍ່? ມັນກໍຈະເຫຼືອເປັນ K ບວກ 3 K ລົບໜຶ່ງເນາະ ທັງໝົດກຳລັງສາມ ເຫຼືອແຕ່ສ່ຳນີ້ເລີຍ. ດັ່ງນັ້ນອີງຕາມຄຸນລັກສະນະ ເຫັນບໍ່? ເດັດຂອງມາຕິດເນາະວ່າ ຖ້າວ່າຂະໜາດ ແລັງຂອງ A ເນາະ ນ້ອຍກວ່າ 4 ເນາະ ເດັດມັນຈະເທົ່າສູນເລີຍ. ຈາກ RA ນີ້ຕ້ອງນ້ອຍກວ່າ 4 ເນາະ ເພາະວ່າມາຕິດເຮົາຫາ ມາຕິດ A ເຮົາເນາະ A ເຮົາຫາມີຂະໜາດແມ່ນຫຍັງ? 4 ຄູນ 4 ເນາະ ດັ່ງນັ້ນຕົວນີ້ມັນນ້ອຍກວ່າ 4 ດັ່ງນັ້ນເດັດເຮົາກໍຕ້ອງເທົ່າກັບ ເດັດມາຕິດ A ນີ້ຕ້ອງເທົ່າກັບສູນ. ການທີ່ເດັດມັນເທົ່າກັບສູນ ສະແດງວ່າເດັດເຮົາໄລ່ມາແລ້ວເດ້ ເຫັນບໍ່? ກ້ອນຕົວນີ້ K ບວກ 3 ນີ້ ກັບ K ລົບໜຶ່ງນີ້ ກຳລັງສາມນີ້ ຕ້ອງເທົ່າກັບສູນ. ດັ່ງນັ້ນເຮົາກໍຈັບ K ເທົ່າເລກຫຍັງແດ່ໄດ້ຊະ ທີ່ເຮັດໃຫ້ກ້ອນຕົວນີ້ເປັນສູນ? ຫຼືວ່າ K ເທົ່າກັບລົບ 3 ໄດ້ ເອົາລົບ 3 ເຂົ້າໄປແທນ ໄປຄູນຫຍັງກໍອອກສູນເນາະ ແລະ ອີກອັນໜຶ່ງກໍແມ່ນ K ເທົ່າກັບໜຶ່ງ ເອົາໜຶ່ງເຂົ້າໄປແທນ ໜຶ່ງລົບໜຶ່ງກໍອອກສູນຄືກັນ. K ກໍເລີຍມີສອງຄ່າ. ເມື່ອເຮົາໄດ້ K ສອງຄ່ານີ້ແລ້ວເນາະ ຍັງບໍ່ແລ້ວເດ້ ກໍຄືຕ້ອງເອົາມານັ່ງແທນ ແລ້ວກໍພະຍາຍາມປ່ຽນແຖວມັນເນາະ ໃຫ້ມັນເປັນແຖວເປັນ ຄວາມໝາຍວ່າເຮັດໃຫ້ແຖວໜຶ່ງເປັນສູນຄືເກົ່າ. ກໍລະນີເນາະ K ເທົ່າກັບລົບ 3 K ເທົ່າກັບລົບ 3 ເອົາລົບ 3 ເຂົ້າໄປແທນ ໝ່ອງໃດມີ K ແທນລົບ 3 ເນາະ ຕົວນີ້ມີ K ເຮົາຈະແທນດ້ວຍລົບ 3 ເຂົ້າໄປ ຄືເກົ່າເລີຍ ເຮັດໃຫ້ທາງໜ້າຕົວນີ້ເປັນສູນຄືເກົ່າ ກໍຄ້າຍໆເມື່ອກີ້ນີ້ແຫຼະເນາະ ທີ່ເຮົາຜັນປ່ຽນກີ້ນີ້ແຫຼະ. ເຮົາສັງເກດເອົາກໍໄດ້ ຖ້າເຮົາຜັນປ່ຽນເມື່ອກີ້ ເຫັນບໍ່? ສັງເກດວ່າແຖວສຸດທ້າຍນີ້ ເຮົາໄປເຮັດແບບນີ້ແຫຼະເນາະ ຄູນ K ຄູນຫຍັງນີ້ ທີ່ຈິງເຮົາແທນເອົາໂຕສຸດທ້າຍນີ້ເລີຍກໍໄດ້. ກໍຄືວິທີການມັນກໍຄືມັນຈະເອົາ R2 ລົບ R1 R3 ເພາະວ່າຕົວນີ້ເປັນແຖວທີສາມ R3 ລົບ R1 ແລະ ຕົວທ້າຍແມ່ນ R4 ລົບ R1 ແຕ່ວ່າຕົວນີ້ມັນເປັນລົບ 3 ເດ້ ດັ່ງນັ້ນເຮົາກໍຕ້ອງຄູນດ້ວຍ R1 ບວກ R3 ກໍຄືວ່າສັງເກດເນາະ ຖ້າໄປລົບກັນອີ່ຫຼີເນາະ ສັງເກດວ່າເອົາ R2 ລົບ R1 ຕົວນີ້ລົບກັນກໍອອກສູນ ຕົວນີ້ລົບກັນກໍອອກສູນ ອັນນີ້ລົບ 3 ລົບ 1 ກໍກາຍເປັນລົບ 4 ເນາະ ອັນນີ້ໜຶ່ງລົບໃຫ້ກັບລົບ 3 ແມ່ນບໍ່? ມັນກໍເປັນໜຶ່ງບວກສາມ ກໍກາຍເປັນສີ່ ກໍເປັນອອກຕົວນີ້. ແລ້ວແຖວຕົວນີ້ເຊັ່ນດຽວກັນ ລຶບໝົດເລີຍກໍໄດ້ ເຊັ່ນດຽວກັນເນາະ ແຖວທີສາມ R3 ລົບ R1 ຕົວນີ້ລົບກັນກໍອອກສູນ ຕົວນີ້ລົບກັນກໍອອກຢູ່ລົບ 4 ຕົວນີ້ລົບກັນກໍອອກຢູ່ສູນ ຕົວນີ້ລົບກັນກໍອອກຢູ່ສີ່ ເຊັ່ນດຽວກັນ ຕົວນີ້ລົບກັນນີ້ກໍອອກຢູ່ສູນເນາະ ເພາະວ່າເຮົາຄູນດ້ວຍສາມເຂົ້າໄປເລີຍ ຕົວນີ້ຕ້ອງຄູນສາມເນາະ ຄູນສາມເຂົ້າໄປ ລົບສາມລົບສາມກໍກາຍເປັນສູນ ອັນນີ້ຄູນສາມເຂົ້າໄປເດ້ ມັນກໍເປັນໜຶ່ງເນາະ ບວກສາມກໍກາຍເປັນສີ່ ອັນນີ້ຄືກັນ ຄູນສາມເຂົ້າໄປກໍກາຍເປັນສີ່ ຕົວນີ້ຄູນສາມເຂົ້າໄປເປັນລົບເກົ້າ ແມ່ນບໍ່? ໜຶ່ງລົບເກົ້າກໍກາຍເປັນລົບແປດ. ດັ່ງນັ້ນເມື່ອເຮົາໄດ້ເປັນແບບນີ້ແລ້ວເນາະ ແມ່ນບໍ່? ສັງເກດວ່າຕົວນີ້ຫັ້ນນະ ທີ່ຈິງເອົາມາຜັນປ່ຽນຕໍ່ອີກເນາະ ແຕ່ລະແຖວຫັ້ນນະ ມັນຫານຂາດໃຫ້ກັບສີ່ໄດ້ ສະແດງວ່າເຮົາເຮັດແບບນີ້ເລີຍເນາະ ຕົວນີ້ເປັນໜຶ່ງ ໜຶ່ງ ໜຶ່ງລົບສາມ ຕົວນີ້ແມ່ນຄູນດ້ວຍໜຶ່ງສ່ວນສີ່ໃສ່ R2 ແລ້ວກະໜຶ່ງສ່ວນສີ່ ໃສ່ R3 ແລ້ວກະ 1 ສ່ວນ 4 ໃສ່ R4 ເຂົ້າໄປແຕ່ລະອັນເລີຍ. ຕົວນີ້ກາຍເປັນ 0 0 ລົບ 1 1, ຕົວນີ້ກາຍເປັນ 0 ລົບ 1 0 1, ອັນນີ້ກາຍເປັນ 0 1 1 ແລ້ວກະລົບ 2 ເພາະວ່າຄູນ 1 ສ່ວນ 4 ໃສ່ເດ້. ແຕ່ນັ້ນພະຍາຍາມປ່ຽນເນາະ ເຮັດໃຫ້ແຖວໂຕສຸດທ້າຍນີ້ ຄືເຮົາເວົ້າກັນຫັ້ນແຫຼະ ໃຫ້ມັນກາຍເປັນ 0 ໃຫ້ມັນໄດ້. ສັງເກດເຫັນວ່າເນາະ ໂຕນີ້ມັນເປັນເລກ 1 ເນາະ ເພື່ອຄວາມງ່າຍຫັ້ນນະ ອາຈານຈະເອົາມັນຂຶ້ນມາຢູ່ທັນໂຕນີ້ເດີ. ແຕ່ວ່າເປັນ 1 1 1 ລົບ 3 ໂຕນີ້ເປັນ 0 1 1 ລົບ 2 ສະຫຼັບມັນຂຶ້ນມາແບບນີ້ເລີຍ 0 ລົບ 1 0 1 ໂຕນີ້ແຖວໂຕນີ້ຂຽນຄືເກົ່າເດີ. ສ່ວນແຖວໂຕນີ້ ມັນສະຫຼັບກັນກັບແຖວໂຕນັ້ນເດ້ ເອົາລົງມາຂຽນເນາະ 0 0 ລົບ 1 1 ສະແດງວ່າໂຕນີ້ຫາແມ່ນ R2 ເນາະ ສະຫຼັບກັນກັບ R3 R4 R2 ສະຫຼັບກັບ R4. ໂອເຄ ຫຼັງຈາກໄດ້ຢູ່ໃນຮູບຮ່າງແບບນີ້ແລ້ວເນາະ ດຽວເອົາມາຢູ່ລຸ່ມຊະເນາະ ດຽວຂຶ້ນມາໃໝ່. ໂຕນີ້ມັນກໍຈະທຽບເທົ່າກັບ ກໍຄືວ່າເຮົາຈະເຮັດໃຫ້ໂຕນີ້ເປັນ 0 ກ່ອນ ກໍໂດຍການເອົາ R3 ນີ້ໄປບວກໃຫ້ກັບ R2 ເຮົາຂຽນໃນແຖວທີ່ R3 ຂຽນຕັ້ງ R3 ຂຶ້ນກ່ອນເນາະ. ໂຕນີ້ເປັນບວກກັນ ຍ້ອນວ່າໂຕນີ້ມັນເປັນເຄື່ອງໝາຍລົບເດ້ ບວກກັນໂຕນີ້ກໍອອກ 0 ບວກກັນໂຕນີ້ອອກ 1 ບວກກັນໂຕນີ້ອອກຢູ່ລົບ 1 ໂຕນີ້ກໍເປັນ 0 0 ລົບ 1 1. ເຫັນວ່າ ຕໍ່ມາເນາະ ເຫັນວ່າສອງອັນນີ້ ເອົາ R ໂຕນີ້ຂຽນຄືເກົ່າກ່ອນເນາະ. ເຫັນວ່າໂຕນີ້ເນາະ ຖ້າວ່າເຮົາເອົາ R4 ຕັ້ງ ແລ້ວໄປບວກໃຫ້ກັບ R3 ເຫັນບໍ່ ມັນຄືກັນເລີຍ ແຖວໂຕນີ້ຈະກາຍເປັນ 0 0 0 0. ໂອເຄ ດັ່ງນັ້ນແຖວໂຕນີ້ເປັນ 0 ໄດ້ແລ້ວ ສະແດງວ່າເຮົາກໍເລີຍໄດ້ແຮງເນາະ ຂອງມາຕິດ A ໂຕນີ້ເທົ່າກັບ 3 ເມື່ອ K ນີ້ເທົ່າກັບລົບ 3. ໂຕນີ້ຖ້າໄປປ່ຽນຕໍ່ເນາະ ແຖວໂຕນີ້ມັນຈະເປັນ 0 ບໍ່ໄດ້. ອັນນີ້ລອງໄປປ່ຽນເອົາເດີ ແຕ່ອາຈານກວດໃຫ້ແຕ່ສ່ຳນີ້. ສັງເກດເຫັນວ່າຖ້າວ່າ K ເນາະ ມັນຈະມີ K ເທົ່າກັບ 1 ອີກເດ້ ເຫັນບໍ່? ມີ K ເທົ່າກັບ 1 ເນາະ ທີ່ເຮົາຍັງບໍ່ໄດ້ໄລ່. ອັນນີ້ K ເທົ່າກັບ 1 ນີ້ລອງໄປໄລ່ເບິ່ງເນາະ ກໍລະນີ K ເທົ່າກັບ 1 ອີກຮອບໜຶ່ງ. ເຮົາໄດ້ມາຕິດ A ນີ້ເທົ່າກັບ ໂຕນີ້ກໍກາຍເປັນ 1 ໝົດເລີຍ ໂຕນີ້ກາຍເປັນ 1 ໝົດເລີຍຫັ້ນນະ ເວລາເຮົາປ່ຽນມັນເນາະ. ສະແດງວ່າຖ້າວ່າເຮົາເອົາເນາະ R1 ຕັ້ງ ຖ້າວ່າເຮົາເອົາ R1 ເປັນຫຼັກຫັ້ນນະ ຄື 1 1 1 1 ສະແດງວ່າເຮົາເອົາ R2 ລົບ R1 R3 ລົບ R1 ແລ້ວກະ R4 ເນາະ ລົບ R1 ນີ້ ມັນຈະເຮັດໃຫ້ໂຕອື່ນນະເປັນ 0 ໝົດເລີຍ. ເວົ້າງ່າຍໆກໍຄື ແຮງຂອງ A ໂຕນີ້ ມັນກໍຈະເທົ່າກັບ 1 ແທນ ເມື່ອ K ເທົ່າກັບ 1 ແມ່ນບໍ່? ດັ່ງນັ້ນ ຄຳຕອບມັນກໍເລີຍວ່າ ແຮງຂອງ A ນີ້ເທົ່າກັບ 3 ເນາະ ເມື່ອ K ນີ້ເທົ່າກັບລົບ 3. ອັນນີ້ເປັນຄຳຕອບຂອງໂຈດເລີຍ ສະແດງວ່າ K ນີ້ເທົ່າກັບລົບ 3 ເນາະ. ໂອເຄ ຂໍ້ນີ້ກໍຊິປະມານນີ້ເດີ. ໂອເຄ ດັ່ງນັ້ນດຽວເຮົາໄປເບິ່ງຂໍ້ຖັດໄປເນາະ. ຂໍ້ນີ້ເພິ່ນເວົ້າວ່າມາຕິດ A ຫັ້ນນະ ມັນມີຂະໜາດແມ່ນ n ເນາະ ແລ້ວແຮງຂອງ A ນະເທົ່າກັບ n ນະ ຈະໄດ້ວ່າແຮງຂອງ A ກຳລັງສອງເທົ່າກັບ n ຄືກັນ. ໂຕນີ້ກໍຈາກນິຍາມໂຕນີ້ເລີຍ ເອົານິຍາມໂຕນີ້ມາໃສ່ໜ້ອຍໜຶ່ງ. ເພິ່ນເວົ້າວ່າຖ້າວ່າແຮງ A ນະເທົ່າກັບ n ເຮົາຈະໄດ້ວ່າ ເດັດຂອງມາຕິດ A ນີ້ຕັ້ງສູນປົກກະຕິ. ດັ່ງນັ້ນ ສັງເກດເຫັນວ່າມາຕິດ A ຄູນມາຕິດ A ນີ້ ມັນກໍຈະເທົ່າມາຕິດ A ກຳລັງສອງ ກະໄດ້ວ່າຖ້າວ່າເອົາເດັດເຂົ້າເນາະ ເດັດຂອງມາຕິດ A ຄູນໃຫ້ກັບເດັດຂອງມາຕິດ A ໂຕນີ້ ມັນກໍຈະແມ່ນເດັດຂອງມາຕິດ A ຍົກກຳລັງສອງຄືກັນ. ເຊິ່ງວ່າເນາະ ເຊິ່ງວ່າຮູ້ອີກຢ່າງໜຶ່ງເດີວ່າ ຖ້າວ່າມາຕິດ A ໂຕນີ້ມັນເປັນກຳລັງ ມັນເປັນຂັ້ນ n ເນາະ ຄູນໃຫ້ກັບ n ໂຕນີ້ ມາຄູນໃຫ້ກັບມາຕິດ A ເນາະ ທີ່ມີຂະໜາດແມ່ນ n ຄູນ n ຄືກັນ. ເວລາຄຳຕອບອອກມາທີ່ເປັນມາຕິດ A ກຳລັງສອງນີ້ນະ ຂະໜາດມັນທີ່ໄດ້ມັນກໍຕ້ອງເປັນ n ຄູນ n ຄືກັນ. ສະນັ້ນເນາະ ຈາກທີ່ເຮົາເວົ້າວ່າໂຕເດັດ A ຄູນ A ນີ້ເທົ່າກັບເດັດ A ກຳລັງສອງນີ້ ໝາຍຄວາມວ່າເດັດຂອງມາຕິດ A ກຳລັງສອງນີ້ ເນື່ອງຈາກມັນເປັນເດັດ A ຄູນເດັດ A ນີ້ ເຮົາສາມາດເນາະ ອັນນີ້ເປັນຄຸນລັກສະນະເດັດຄືກັນ ເປັນເດັດ A ຄູນໃຫ້ກັບເດັດຂອງມາຕິດ A ໂຕນີ້ ຄູນກັນແບບນີ້ໄດ້ເລີຍ. ການທີ່ມັນຄູນກັນແບບນີ້ເນາະ ໝາຍຄວາມວ່າມັນກໍກາຍເປັນເດັດຂອງມາຕິດ A ໂຕນີ້ ທັງໝົດນີ້ ຍົກກຳລັງສອງແມ່ນບໍ່? ຮູ້ວ່າເດັດເນາະ ຂອງມາຕິດ A ຫັ້ນນະ ມັນຕ່າງສູນ. ດັ່ງນັ້ນເຮົາກໍເລີຍໄດ້ວ່າ ແລັງເນາະ ຂອງມາຕິດ A ກຳລັງສອງຕົວນີ້ ກໍຕ້ອງເທົ່າກັບ n ຄືກັນ. ກໍເລີຍຕອບຢູ່ໃນຮູບຮ່າງແບບນີ້ໄດ້. ດັ່ງນັ້ນໝາຍຄວາມວ່າການພິສູດຕົວນີ້ເນາະ ຈາກທີ່ເຮົາຮູ້ວ່າແລັງຕົວນີ້ເທົ່າກັບ n ນີ້ ເຮົາຈະໄດ້ວ່າເດັດຕົວນີ້ຕ່າງສູນ. ດັ່ງນັ້ນເຮົາຮູ້ວ່າມາຕິດ A ຄູນມາຕິດ A ນີ້ ມັນເທົ່າກັບມາຕິດ A ກຳລັງສອງ ຫຼືເວົ້າງ່າຍໆວ່າ A ກຳລັງສອງນະ ກໍມີຂະໜາດ n ຄູນ n ຄືກັນ. ການທີ່ມັນມີຂະໜາດ n ຄູນ n ແລ້ວ ເຮົາມານັ່ງພິສູດວ່າ ເດັດຂອງມາຕິດ A ກຳລັງສອງຕົວນີ້ນະ ມັນຕ່າງສູນແທ້ບໍ່? ເຊິ່ງວ່າເຮົາຮູ້ວ່າເດັດຂອງມາຕິດ A ນີ້ມັນຕ່າງສູນ. ດຽວຂຽນຕົວນີ້ກ່ອນກໍໄດ້. ສະແດງວ່າຫຍັງ? ເດັດຂອງມາຕິດ A ນີ້ ທີ່ເປັນທັງໝົດຍົກກຳລັງສອງນີ້ ກໍຕ່າງສູນຄືກັນ ແມ່ນບໍ່? ດັ່ງນັ້ນເຮົາຮູ້ວ່າຕົວນີ້ຕ່າງສູນ ເດັດຂອງຕົວນີ້ກໍຕ້ອງຕ່າງສູນຄືກັນ. ເດັດຂອງ A ກຳລັງສອງຕົວນີ້ກໍຕ່າງສູນຄືກັນ. ການທີ່ມັນຕ່າງສູນກໍເຂົ້ານິຍາມເລີຍ ກໍໄດ້ວ່າແລັງຂອງ A ກຳລັງສອງນີ້ເທົ່າ n ເລີຍ ເກີດຈາກຕົວນີ້ແຫຼະ. ໂອເຄເນາະ ສຳລັບຕົວນີ້. ດັ່ງນັ້ນຫົວບົດກ່ຽວກັບນ້ອງເນາະ ທີ່ຖາມເຂົ້າມາ ກໍຄືຊິໝົດສ່ຳນີ້ເນາະ. ຖ້ານ້ອງໃດມີຂໍ້ສົງໄສ ຫຼືຢາກສອບຖາມຫຍັງເພີ່ມເຕີມ ກໍຄອມເມັນເຂົ້າມາໄດ້ເດີ. ດຽວຖ້າມີເວລາເນາະ ຈະມາເຮັດຄລິບໃຫ້. ຝາກກົດໄລກົດແຊເນາະ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ຫວັງວ່າຈະເປັນປະໂຫຍດເນາະ. ຂໍຂອບໃຈ.